ໃນວັນທີ 23 ກໍລະກົດ 2026 ຢູ່ທີ່ຫ້ອງປະຊຸມໃຫຍ່ ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດພິທີປາຖະກະຖາ ເນື່ອງໃນໂອກາດວັນເກີດປະທານສຸພານຸວົງ ຄົບຮອບ 117 ປີ, ວັນສົນທິສັນຍາມິດຕະພາບການຮ່ວມມືລາວ-ຫວຽດນາມ ຄົບຮອບ 49 ປີ ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມ ຄົບຮອບ 64 ປີ, ໃຫ້ກຽດປາຖະກະຖາໂດຍສະຫາຍປະລິນຍາເອກ ຄຳມອນ ຈັນທະຈິດ ກຳມະການສຳຮອງສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານຜູ້ປະຈຳການສະພາທິດສະດີສູນກາງພັກ, ນຳພາເຂົ້າຮ່ວມເຊື່ອມຊຶມ ໂດຍສະຫາຍ ນາງ ແສງເດືອນ ວົງອິນ ຄະນະປະຈຳພັກກະຊວງ, ຫົວໜ້າກຸ່ມຈັດຕັ້ງກະຊວງອຸດສາຫະກຳ ແລະ ການຄ້າ, ມີຄະນະພັກຮາກຖານ, ຄະນະໜ່ວຍ ແລະ ສະມາຊິກພັກພະນັກງານ ທົ່ວອົງຄະນະພັກກະຊວງອຸດສາຫະກຳ ແລະ ການຄ້າເຂົ້າຮ່ວມເຊື່ອມຊຶມ. ການຈັດຕັ້ງປາຖະກະຖາໂຄສະນາສຶກສາອົບຮົມໃນຄັ້ງນີ້ ກໍເພື່ອເຮັດໃຫ້ສະມາຊິກພັກພະນັກງານໃນທົ່ວອົງຄະນະພັກກະຊວງອຸດສາຫະກຳ ແລະ ການຄ້າ ມີຄວາມຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງເຖິງຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງປະທານສຸພານຸວົງ ທີ່ໄດ້ອຸທິດສະຕິປັນຍາ, ຄວາມສາມາດຕະຫຼອດຊີວິດຂອງເພິ່ນໃຫ້ແກ່ປະເທດຊາດ. ແນໃສ່ລະນຶກເຖິງພາລະກິດຕໍ່ສູ້ປົດປ່ອຍຊາດ ກໍຄືການປະຕິບັດສອງຍຸດທະສາດການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ທັງເປັນການເສີມຂະຫຍາຍວັນສົນທິສັນຍາມິດຕະພາບການຮ່ວມມືລາວ-ຫວຽດນາມ ຄົບຮອບ 49 ປີ ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມ ຄົບຮອບ 64 ປີ ໃຫ້ໝັ້ນຄົງ, ເລິກເຊິ່ງຍິ່ງໆຂຶ້ນ, ເພື່ອເສີມຂະຫຍາຍມູນເຊື້ອຄວາມສາມັກຄີລະຫວ່າງລາວ-ຫວຽດນາມ ແລະ ຄວາມສາມັກຄີລະຫວ່າງປະຊາຊົນບັນດາເຜົ່າພາຍໃນຊາດ, ເສີມຂະຫຍາຍມູນເຊື້ອຮັກຊາດ, ຮັກລະບອບປະຊາທິປະໄຕປະຊາຊົນ, ສ້າງຄວາມປອດໄພ, ມີສະຕິລະວັງຕົວຕໍ່ກົນອຸບາຍມ້າງເພຂອງອິດທິກຳລັງປໍລະປັກ ແລະ ເພື່ອສະແດງຄວາມກະຕັນຍູຮູ້ບຸນຄຸນຕໍ່ຜູ້ນຳພັກ ແລະ ລັດຖະບານຮຸ່ນກ່ອນໆ. ຍ້ອນມີເພິ່ນໃນມື້ນັ້ນ ຈຶ່ງມີພວກເຮົາໃນມື້ນີ້. ພາຍຫຼັງຮັບຟັງບັນດາເນື້ອໃນທີ່ນຳມາເຜີຍແຜ່ເຊື່ອມຊຶມແລ້ວ, ບັນດາຜູ້ເຂົ້າຮ່ວມກໍຄື ສະມາຊິກພັກພະນັກງານຫຼັກແຫຼ່ງຂອງຂະແໜງການອຸດສາຫະກຳ ແລະ ການຄ້າ ກໍໄດ້ນຳເອົາມູນເຊື້ອອັນດີງາມຂອງປະທານສຸພານຸວົງ ແລະ ຂອງພັກລັດລະຫວ່າງສອງຊາດລາວ-ຫວຽດນາມ ໄປໝູນໃຊ້ເຂົ້າໃນການປະຕິບັດໜ້າທີ່ວຽກງານໃຫ້ມີຜົນເລີດດີຂຶ້ນຕື່ມ.